ສະບາຍດີ, ມື້ນີ້ເຮົາຈະມາຖ່າຍຮູບດ້ວຍໂທລະສັບ Oppo F11 Pro ເຊິ່ງຈະເປັນຈັ່ງໃດ ໄປເບິ່ງກັນເລີຍ. ເຊິ່ງມື້ນີ້ເນາະ ເຮົາກໍຈະມາຖ່າຍກັນທີ່ຮ້ານ Annabelle ເນາະ ເປັນຮ້ານຄາເຟ້ທີ່ມີມຸມຖ່າຍຮູບຈັກວ່າຫຼາຍກັນເລີຍທີດຽວ. ເຊິ່ງຕອນນີ້ເນາະ ເຮົາກໍໄດ້ຖ່າຍດ້ວຍກ້ອງຫຼັງ 48 ລ້ານພິກເຊວ ໂດຍໃຊ້ໂໝດອອໂຕ້ໃນການຖ່າຍ. ແລະ ຕອນນີ້ເນາະ ກໍຈະລອງຖ່າຍໂດຍໃຊ້ໂໝດ Portrait ເພື່ອເຮັດໃຫ້ຕົວແບບມັນເດັ່ນອອກມາຈາກສາກທາງດ້ານຫຼັງ. ຈຸດເດັ່ນຂອງ Oppo F11 Pro ນີ້ກໍຄືການຖ່າຍຮູບໃນບ່ອນແສງໜ້ອຍ. ເຮົາຈະລອງເປີດໃນໂໝດຖ່າຍເບິ່ງວ່າຈະເປັນແນວໃດ. ຕອນນີ້ກະເວລາປະມານ 7 ໂມງແລງ, ເຮົາຈະໃຫ້ຊີຕ້າໃຊ້ກ້ອງໜ້າເຊລຟີເບິ່ງວ່າຈະເປັນແນວໃດ. ສຳລັບການລອງຖ່າຍໂດຍໃຊ້ Oppo F11 Pro ມື້ນີ້ກໍຈົບພຽງນີ້ເນາະ. ສາມາດຕິດຕາມຊີຕ້າໄດ້ທາງ IG ແລະ Facebook ຊີຕ້າ Scout ເທິງນີ້ເລີຍ. ສຳລັບມື້ນີ້ ບາຍບາຍ.